ຢູ່ໃນທາມເຟຣມ 30 ວິ ການເຂົ້າອໍເດີຊື້ຂາຍ ແລະ ປັບເງິນຂັ້ນຕອນເລີ່ມຕົ້ນແບບໃດ? ສຳລັບໃຜທີ່ເປັນມືໃໝ່ຍັງບໍ່ຮູ້ວິທີອອກອໍເດີ ເຂົ້າອໍເດີຈັ່ງໃດເນາະທຸກຄົນເນາະ ແລ້ວກໍປັບເງິນຈັ່ງໃດເນາະ ໃຫ້ທຸກຄົນເບິ່ງຄລິບນີ້ເດີທຸກຄົນເດີ. ດຽວຂ້ອຍຈະມາສອນພື້ນຖານຂັ້ນຕອນເລີ່ມຕົ້ນໃຫ້ທຸກຄົນເດີ. ໂອເຄ ດຽວເຮົາຊິມາເລີ່ມອັນແລກທຸກຄົນເນາະ. ອັນແລກກໍຄືບັນຊີທຸກຄົນເດີ. ມັນຈະມີບັນຊີຈິງກັບບັນຊີທົດລອງທຸກຄົນເນາະ. ບັນຊີຈິງເຫັນບໍ່? ບັນຊີຈິງຈະເປັນສີຂຽວ, ບັນຊີທົດລອງຈະເປັນສີສົ້ມທຸກຄົນເນາະ. ມັນຈະຂຽນຊັດເຈນຢູ່ເດ້ທຸກຄົນເດີ. ສຳລັບບັນຊີຈິງ ບັນຊີທົດລອງເນາະ. ນີ້ສຳລັບໃຜທີ່ເທຣດ, ຖ້າວ່າເຮົາເທຣດແລ້ວ ຖ້າວ່າເງິນໃນບັນຊີທົດລອງໝົດ ເຮົາສາມາດຣີເຟຣຊຢູ່ໃນທຸກຄົນເດີ. ເຮົາສາມາດຣີເຟຣຊຢູ່ນີ້ໄດ້ທຸກຄົນເນາະ. ສຳລັບບັນຊີທົດລອງນີ້ຈະບໍ່ສາມາດຖອນໄດ້ທຸກຄົນເດີ, ຈະບໍ່ສາມາດຖອນໄດ້ເນາະ. ເຮົາສາມາດຝຶກເທຣດເນາະ, ສາມາດຝຶກເທຣດ. ສຳລັບໃຜທີ່ເປັນມືໃໝ່ນີ້ແນະນຳເລີຍທຸກຄົນເດີ. ສຳລັບໃຜທີ່ເປັນມືໃໝ່ແນະນຳໃຫ້ລອງຝຶກເທຣດບັນຊີທົດລອງກ່ອນທຸກຄົນເດີ. ສຳລັບບັນຊີຈິງເດ້, ບັນຊີຈິງນີ້ເຮົາສາມາດຖອນໄດ້ທຸກຄົນເດີ. ບັນຊີຈິງເຮົາສາມາດຖອນໄດ້ເນາະ. ເຮົາເຕີມເຂົ້າມາແລ້ວເນາະ, ເຮົາເທຣດ ເຮົາມີກຳໄລ ເຮົາຢາກຖອນ ເຮົາສາມາດຖອນໄດ້ທຸກຄົນເນາະ. ສຳລັບບັນຊີຈິງທຸກຄົນເດີ. ໂອເຄ ດຽວເຮົາມາເຂົ້າຫົວຂໍ້ການອອກອໍເດີ ການຊື້ການຂາຍທຸກຄົນເນາະ. ນີ້ ການຊື້ການຂາຍນີ້ກຳໄລມັນຈະໄດ້ຢູ່ທີ່ 95% ທຸກຄົນເດີ. ນີ້ຈະໄດ້ກຳໄລຢູ່ທີ່ 95% ເນາະ. ຂັ້ນຕອນເລີ່ມຕົ້ນຈະເດີນ 1 ຫຼຽນຂຶ້ນໄປທຸກຄົນເດີ. ແຕ່ວ່າເຮົາຈະເດີນ 0.9 ນີ້ກໍບໍ່ໄດ້ທຸກຄົນເນາະ, ມັນຕ້ອງເດີນເລີ່ມຕົ້ນໄປທີ່ 1 ຫຼຽນຂຶ້ນໄປເນາະ. ນີ້ ຖ້າວ່າ 1 ຫຼຽນຂຶ້ນໄປ ເຮົາຈະໄດ້ກຳໄລຢູ່ທີ່ 0.95 ຫຼຽນທຸກຄົນເນາະ. ນີ້ ຖ້າວ່າເຮົາອອກອໍເດີ 10 ຫຼຽນ ຖ້າວ່າເຮົາວິນ ເຮົາຈະໄດ້ກຳໄລຢູ່ທີ່ 9.5 ບັນດາ. ນີ້ ເຫັນບໍ່? 1 ນາທີນີ້ຈະແບ່ງອອກເປັນ 30 ວິທຳອິດ ແລະກະ 30 ວິຕົວທີສອງທຸກຄົນເດີ. 30 ວິທຳອິດນີ້ໃຫ້ເຮົາວິເຄາະ ແລະ ຕຽມອອກອໍເດີເນາະ, ແລ້ວກະ 30 ວິຕົວທີສອງນີ້ໃຫ້ເຮົາລໍຜົນການອອກອໍເດີໄປ. ຖ້າວ່າເຮົາກົດຂາຍ ຖ້າວ່າມັນລົງມາປິດເປັນແດງ ເຮົາກະວິນທຸກຄົນເນາະ, ກະມີກຳໄລໄປ. ຖ້າວ່າມັນສາມາດປິດເປັນຂຽວ ເຮົາກະຖືວ່າເສຍ 100% ທຸກຄົນເນາະ. ດຽວຂ້ອຍຊິມາລອງອອກອໍເດີໃຫ້ທຸກຄົນເບິ່ງທຸກຄົນເດີ. ດຽວຈະເດີນ 10 ຫຼຽນເນາະ. ນີ້ ຖ້າວ່າ 10 ຫຼຽນຂ້ອຍວິນນີ້ ຂ້ອຍຈະໄດ້ກຳໄລຢູ່ທີ່ 9.5 ຫຼຽນທຸກຄົນເດີ. ໂອເຄ ນີ້ຈຸດນີ້ມັນເປັນແນວໂນ້ມຂາລົງທຸກຄົນເນາະ, ຈະຈັດຂາຍລົງມາເລີຍທຸກຄົນເດີ, ຈັດຂາຍລົງມາເລີຍ ເຫັນບໍ່? 30 ວິທຳອິດ ເຫັນບໍ່? ມັນຈະນັບຖອຍຫຼັງລະ. ຖ້າວ່າ 30 ວິຕົວທຳອິດໝົດປຸບ ມັນຈະນັບເວລາ 30 ວິຕົວທີສອງທຸກຄົນເດີ. 30 ວິຕົວທີສອງນີ້ກໍຄືລໍຜົນທີ່ເຮົາອອກອໍເດີໄປ. ຖ້າວ່າມັນສາມາດປິດເປັນແດງໄດ້ປຸບ ເຮົາຈະມີກຳໄລທັນທີທຸກຄົນເດີ, ເຮົາຈະໄດ້ກຳໄລທັນທີເນາະ. ຖ້າວ່າມັນສາມາດຂຶ້ນເປັນຂຽວ ເຮົາກໍຖືວ່າເສຍ 100% ທຸກຄົນເດີ. ຄືຄວາມສ່ຽງໃນຕະຫຼາດທຸກຄົນເດີ. ດຽວເບິ່ງອໍເດີນີ້ ປິດເປັນແດງໄດ້ບໍ່? ຖ້າວ່າປິດເປັນແດງໄດ້ ເຮົາຈະວິນທຸກຄົນເນາະ, ຖ້າວ່າປິດເປັນຂຽວໄດ້ ເຮົາກໍຖືວ່າເສຍໄປນີ້ ເຫັນບໍ່? ຖ້າວ່າເຮົາເສຍໄປ ເຮົາກໍຖືວ່າເສຍໄປ 100% ທຸກຄົນເນາະ. ນີ້ຈະເສຍໄປ 100% ທຸກຄົນເດີ, ກໍຄືເສຍໄປເລີຍ 10 ຫຼຽນທຸກຄົນເນາະ. ຫວັງວ່າທຸກຄົນຈະເຂົ້າໃຈທຸກຄົນເນາະ ໃນທາມເຟຣມ 30 ວິນີ້ທຸກຄົນ. ມັນກໍບໍ່ໄດ້ຍາກທຸກຄົນ, ມັນກໍບໍ່ໄດ້ຍາກເນາະ. ຖ້າວ່າເຮົາເຂົ້າໃຈກັບລະບົບ ມັນສາມາດຫາເງິນໃຫ້ເຮົາໄດ້ທຸກຄົນເນາະ.